ສະບາຍດີທ່ານຜູ້ຊົມທຸກທ່ານ, ຕອນນີ້ເຮົາກຳລັງທີ່ຈະເດີນທາງຂ້າມໄປປະເທດໄທເນາະ. ມາໄທກໍປະມານໄດ້ 3 ປີລະ, ອັນນີ້ເປັນເທື່ອທຳອິດ 2022 ເນາະ ໄດ້ມາປະເທດໄທເນາະ. ກຳລັງຊິຂ້າມລົດໄປ. ລົດໄຟຈະຜ່ານ. ຍິນດີຕ້ອນຮັບ. ຕອນນີ້ກໍໄດ້ມາຮອດຝັ່ງໄທລຽບຮ້ອຍລະ, ມີແຕ່ຈະຕຽມຕົວອອກເດີນທາງ. ຕອນນີ້ຍັງຖ້າລົດຢູ່. ຮຽບຮ້ອຍ. 16 ປີແລ້ວ. ພີ່ນ້ອງ ຕອນນີ້ກໍໄດ້ມາຈຸດບ່ອນຊື້ຕົວລົດແລ້ວເນາະ ທີ່ຈະອອກເດີນທາງ 12 ໂມງເຄິ່ງ ທີ່ຈະໄປຊຽງໃໝ່. ນີ້ຈະເປັນຈຸດຊຽງຂອງ. ຕອນນີ້ກຳລັງຊິໄປເຊເວັນເອເລເວັນ ເພື່ອທີ່ຈະໄປຊື້ຊິມໄທເນາະ, ເພາະວ່າຊິມເກົ່າມີ ແຕ່ມັນໃຊ້ບໍ່ໄດ້ລະ. ເຈເຈແພງຊີຢູ່ນີ້ນະ ພໍດີມາສົ່ງ. ຊິອອກມາກ່ອນເດີ. ໂອເຄ ໂອເຄ ເອົາ ໂຊກດີ. ໂດຍ ໂດຍ ໂດຍ. ເດີນທາງປອດໄພ. ຕອນນີ້ກຳລັງປ່ຽນຊິມເນາະ, ປ່ຽນຊິມເອົາເບີໄທ ໃຊ້ເນັດຟຣີເນາະ 350 ເນາະ, ໃຊ້ເນັດຟຣີ ໂທຟຣີ ອັນລິມິເຕັດ ພາຍໃນ 1 ເດືອນ. ຕອນນີ້ກໍໄດ້ປ່ຽນຊິມລຽບຮ້ອຍແລ້ວເນາະ, ປ່ຽນຊິມໄທລຽບຮ້ອຍແລ້ວ, ມີແຕ່ລໍຖ້າລົດເມຂຽວທີ່ມາຮັບ ຈະອອກເດີນທາງໄປຊຽງໃໝ່.